ທ່ານຜູ້ຊົມ, ຂໍຕ້ອນຮັບທຸກຄົນເຂົ້າສູ່ລາຍການແພງບ້ານເກີດ. ພົບກັບຂ້າພະເຈົ້າ ວຽງວັນ ອິນທະວົງເນາະ. ເຊິ່ງຕອນນີ້ນະ ຂ້າພະເຈົ້າກໍຢູ່ທີ່ ມສ ຂີ້ນາກເນາະ, ຢູ່ນຳຄະນະຄົນເຊື້ອຊາດລາວທີ່ເດີນທາງມາຈາກປະເທດຝຣັ່ງ. ເອົາເປັນວ່າຕອນນີ້ເນາະ ເພິ່ນຈະໄດ້ໄປມອບທຶນການຊ່ວຍເຫຼືອກ່ຽວກັບການປົວແປງໂຮງຮຽນເນາະ. ເອົາເປັນວ່າຕອນນີ້ໄປພົບພ້ອມໆກັນເລີຍ. ຄະນະຄົນເຊື້ອຊາດລາວຢູ່ປະເທດຝຣັ່ງ ໄດ້ເດີນທາງລົງໄປແຂວງຈຳປາສັກ ເພື່ອມາຢ້ຽມຢາມເມືອງໂຂງ ແຂວງຈຳປາສັກ ແລະ ມອບເງິນສົມທົບທຶນສ້າງຫໍພັກຄູນັກຮຽນ ມສ ຂີ້ນາກ ຈຳນວນ 11,000 ເອີໂຣ ຫຼື ເທົ່າກັບ 200 ລ້ານກີບ ເພື່ອນຳໃຊ້ເຂົ້າໃນການປະກອບສ່ວນກໍ່ສ້າງຫໍພັກຄູນັກຮຽນ ຢູ່ໂຮງຮຽນມັດທະຍົມສົມບູນບ້ານຂີ້ນາກ ທີ່ຂຶ້ນກັບກຸ່ມກະດັນ. ເປັນກຽດເຂົ້າຮ່ວມພິທີຄັ້ງນີ້ແມ່ນມີທ່ານ ດຣ ຈັນເພັງ ສຸດທິວົງ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ໜູແສງ ຜຸຍບັນດິດ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສົມສະໜຸກ ຫອມກິ່ງແກ້ວ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຮອງປະທານແນວລາວສ້າງຊາດແຂວງ, ມີຄະນະພັກຮາກຖານ, ກຸ່ມກະດັນ ແລະ ອຳນວຍການໂຮງຮຽນ, ຄູອາຈານ ຕະຫຼອດຮອດອຳນວຍການປົກຄອງບ້ານຂີ້ນາກເຂົ້າຮ່ວມເປັນສັກຂີພະຍານ. ເມື່ອວ່າຕໍ່ມານີ້ ຂ້າພະເຈົ້າໄດ້ຂ່າວການສະເຫຼີມສະຫຼອງວັນທີ 2 ທັນວານີ້ ແລ້ວກໍມີການປຸກລະດົມການຊ່ວຍເຫຼືອໂຮງຮຽນທາງພາກໃຕ້ນີ້ ພວກຂ້າພະເຈົ້າທາງພາກໃຕ້ ອ້າຍນ້ອງເຊື້ອຊາດລາວເຂດພາກໃຕ້ກໍປຸກລະດົມກັນມາ ເອົາເຫື່ອເອົາແຮງມາ ບາງຄົນບໍ່ໄດ້ມາກໍເອົານ້ຳຈິດນ້ຳໃຈຝາກມາ ມາຊ່ວຍເຫຼືອພີ່ນ້ອງຂອງເຮົານີ້ເນາະ. ເຈົ້າ ມາເຫັນສະພາບການຕົວຈິງແລ້ວ ຂ້າພະເຈົ້າພູມໃຈ ແລະ ກໍດີໃຈທີ່ສຸດທີ່ວ່າຈະຕັ້ງອົກຕັ້ງໃຈປະກອບສ່ວນ ຕັ້ງອົກຕັ້ງໃຈປຸກລະດົມມາເພີ່ມເຕີມອີກນະ. ຂໍຄຳໝັ້ນສັນຍາວ່າຈະເຮັດໃຫ້ໄດ້. ຂ້າພະເຈົ້າອອກຈາກລາວປີ 1979 ຕໍ່ 80 ແລ້ວກໍຍາມງານສຳຄັນແຕ່ລະງານ ກໍໄດ້ຕັ້ງຈິດຕັ້ງໃຈມາແທ້ໆ. ເມື່ອໄດ້ຂ່າວ ເຂົາເຈົ້າບໍ່ເຊີນກໍຢ່າ ມາດ້ວຍຈິດດ້ວຍໃຈ ຫຼືວ່າເປັນການເຊີນກໍມີ ບາງຄັ້ງກໍບໍ່ໄດ້ເຊີນ ມາດ້ວຍໃຈ ເຈົ້າ ຂໍມາຮ່ວມ. ເຈົ້າ ອັນນີ້ຂ້າພະເຈົ້າກໍມີຈຸດສົນໃຈ ໄດ້ເວົ້າໂອ້ລົມກັນຢູ່ໜຶ່ງ ບ້ານເຮົານີ້ກໍມີຈຸດສົນໃຈຢາກປຸກລະດົມຄົນມາ ໜຶ່ງ ຖະໜົນຫົນທາງກ່ອນ ການຈຸດຈອດລະ ສອງ ກໍແມ່ນການສຶກສາ ໄປຕິດຕາມຂັ້ນກັນນີ້ແຫຼະ. ຂ້າພະເຈົ້າກໍຕັ້ງອົກຕັ້ງໃຈລົມກັນຢູ່ກັບພັນລະຍາ ໂອ້ ບ້ານເຮົານີ້ ຄັນມີຖະໜົນສະດວກສະບາຍ ນັກທ່ອງທ່ຽວເຮົາຄືຊິມາຫຼາຍເນາະ. ແລ້ວສອງມາການສຶກສາຂອງເຮົານີ້ ໄປກ່ອນກ້າວໜຶ່ງກໍແຮ່ງຈະເປັນການດີ ຄວາມຈະເລີນເຕີບໃຫຍ່ຂອງບ້ານເຮົາ. ດ້ານທຸລະກິດບໍ? ໂອ້ ກໍດ້ານທຸລະກິດ ມັນກໍຢາກໄດ້ ຢາກເສີມສົ່ງແຫຼ່ງທ່ອງທ່ຽວກັນແຫຼະເນາະ. ທາງທ່ອງທ່ຽວນີ້ກໍຈະເປັນຈຸດສຳຄັນ ເພາະວ່າບ້ານເຮົາມັນມີຄວາມສະເໜ່ ແລະ ດຶງດູດຂອງຊາວຕ່າງຊາດເຂົ້າມາ ຄືອາດຈະຫຼາຍຂຶ້ນ. ເຈົ້າ ຂອງຂ້າພະເຈົ້າ ເມື່ອຂ້າພະເຈົ້າອອກໄປພຸ້ນ ກັບມາບ້ານເກີດເມືອງ ຈົນບໍ່ຈື່ໃສເປັນໃສ. ໜ້າພູມໃຈ ແລະ ສັນລະເສີນລັດຖະບານ ພາກລັດເຮົາແມ່ນເສີມສ້າງ ໃຫຍ່ໂຕມະໂຫລານແທ້ໆ. ແຕ່ກ່ອນບ້ານຂ້າພະເຈົ້າກໍຄືທ່ານຈຸມຄຳຫັ້ນ ມີທົ່ງໄຮ່ທົ່ງນາ ດຽວນີ້ທົ່ງໄຮ່ທົ່ງນາກໍພັດທະນາຂຶ້ນໄປໝົດ ຕູບກໍບໍ່ເຫັນລະ. ບ້ານຂ້າພະເຈົ້າຊິໄປກໍກາຍສອງເທື່ອສາມເທື່ອ ຕູບເຄີຍເຫັນກໍບໍ່ມີຕູບ ໄປເປັນຕຶກໃຫຍ່ໆ ກາຍໄປລະ. ນີ້ແຫຼະຄືຄວາມພາກພູມໃຈທີ່ໄດ້ເຫັນມັນເກີດ. ຂ້າພະເຈົ້າຢາກຂໍຝາກຄວາມໃນໃຈຂອງຂ້າພະເຈົ້າເນາະ ວ່າຈັກຖືກຈັກຜິດກໍຂໍອະນຸຍາດຂະນະນີ້ ພັດທະນາຖະໜົນຫົນທາງກ່ອນເນາະ ວ່າກະທີ່ຂ້າພະເຈົ້າເຄີຍເຫັນໄປເຫັນມານີ້ ກໍເຫັນນີ້ ແລ້ວກໍສອງມາ ຢາກເສີມສ້າງພວກນັກສຶກສາໜຸ່ມນ້ອຍນີ້ຂຶ້ນມາຕື່ມອີກ. ທ່ານ ວິສິດ ຈັນທະພິມ ຫົວໜ້າໜ່ວຍງານບໍລິຫານສະຖິຕິ ແລະ ແຜນການ ຫ້ອງການສຶກສາທິການ ແລະ ກິລາເມືອງໂຂງ ໄດ້ຂຶ້ນລາຍງານກ່ຽວກັບໂຮງຮຽນມັດທະຍົມສົມບູນຂີ້ນາກ ໄດ້ຮັບການສ້າງຕັ້ງຂຶ້ນໃນປີ 1990 ຕັ້ງຢູ່ບ້ານຂີ້ນາກ ປະກອບມີອາຄານເຈັດຫຼັງ. ໃນນີ້ນຳໃຊ້ເປັນຫ້ອງຮຽນຫ້າຫຼັງ, ຫ້ອງການໜຶ່ງຫຼັງ ແລະ ສະໂມສອນໜຶ່ງຫຼັງ, ເຊິ່ງເປັນກຸ່ມໂຮງຮຽນປະກອບມີ ມຕ ບຸ່ງ, ມຕ ຫາດໄຊພູນ, ມຕ ແກ້ງກຸມ, ມຕ ໂສດ ແລະ ສຳລັບເຂດບໍລິການໂຮງຮຽນແມ່ນມີບ້ານກະດັນ, ບ້ານຂີ້ນາກ, ບ້ານຊົນລະວຽງ, ກຸ່ມສົມ ແລະ ກຸ່ມໂສດ, ເຊິ່ງປັດຈຸບັນມີຄູອາຈານທັງໝົດ 23 ຄົນ, ເປັນຍິງ 13 ຄົນ, ມີນັກຮຽນ 463 ຄົນ, ຍິງ 275 ຄົນ. ທ່ານ ຈູມຄຳ ຫຼວງວັນ ຄະນະກຳມະການສູນກາງແນວລາວສ້າງຊາດປະຈຳປະເທດຝຣັ່ງ, ປະທານສຳພັນຄົນລາວຢູ່ປະເທດຝຣັ່ງ ຍົກໃຫ້ເຫັນຕື່ມວ່າ ເງິນຈຳນວນ 11,000 ເອີໂຣ ທີ່ໄດ້ນຳມາມອບໃນຄັ້ງນີ້ ແມ່ນມາຈາກການລະດົມທຶນດ້ວຍນ້ຳໃຈອັນສູງສົ່ງຂອງບັນດາພີ່ນ້ອງຊາວລາວທີ່ດຳລົງຊີວິດ, ເຮັດທຸລະກິດ ແລະ ປະກອບວຽກງານຢູ່ປະເທດຝຣັ່ງ, ເຊິ່ງໄດ້ສະແດງອອກເຖິງຄວາມຜູກພັນ ແລະ ຄວາມເປັນຫ່ວງເປັນໃຍຕໍ່ການພັດທະນາສຶກສາຂອງປະເທດຊາດ, ໂດຍສະເພາະຢູ່ເຂດຫ່າງໄກສອກຫຼີກ. ການຊ່ວຍເຫຼືອໃນຄັ້ງນີ້ຈະເປັນການປະກອບສ່ວນອັນສຳຄັນ ໃຫ້ແກ່ການສ້າງສາພັດທະນາພື້ນຖານໂຄງລ່າງຂອງໂຮງຮຽນ ມສ ຂີ້ນາກ ໃຫ້ມີຄວາມສົມບູນຂຶ້ນ, ເຊິ່ງຈະເປັນບ່ອນພັກເຊົາທີ່ດີໃຫ້ແກ່ຄູອາຈານ ແລະ ນັກຮຽນທີ່ພົບຄວາມຫຍຸ້ງຍາກໃນການຂ້າມນ້ຳມາສຶກສາຮ່ຳຮຽນ, ໃຫ້ສາມາດດຳເນີນການສິດສອນ ແລະ ຮຽນຮູ້ໄດ້ຢ່າງສະດວກສະບາຍ ແລະ ມີປະສິດທິຜົນຫຼາຍຂຶ້ນ. ເຈົ້າ ສະບາຍດີ. ສະບາຍດີ. ກະດີໃຈຫຼາຍ ແລ້ວກະພາກພູມໃຈທີ່ສຸດ ແລ້ວກະທີ່ວ່າສາມາດມີໂອກາດໄດ້ມາຊ່ອຍເຫຼືອບ້ານເມືອງເຮົາ, ແປວ່າເຮົາເຮັດໄດ້ສ່ຳໃດ ເຮົາກະເຮັດສ່ຳນັ້ນເນາະ. ຄືປະທານຈຸມຄຳເພິ່ນເວົ້າຫັ້ນແຫຼະ, ຄັນເພິ່ນຕ້ອງການຫຍັງ ເພິ່ນຂໍຫຍັງເຮົາມາ ເຮົາຕອບສະໜອງເພິ່ນໄດ້ເທົ່າໃດ ເຮົາກໍຕອບສະໜອງເພິ່ນມາຕະຫຼອດ. ແຕ່ 1993 ມາ ເຮົາກໍກັບມາເມືອງລາວເທື່ອທຳອິດເນາະ. ເຮົາກໍເຄີຍເອົາເຄື່ອງມາຊ່ອຍພວກສະຫະພັນແມ່ຍິງລາວ ຫຼາຍເທື່ອ ເອົາມາຫຼາຍບ່ອນ. ແຕ່ວ່າກໍ ເຮົາກໍບໍ່ໄດ້ອອກໜ້າອອກຕາຫຍັງ. ກະ ໂອ້ຍ ແລ້ວກະ ອັນຜູ້ສາມີນີ້ເພິ່ນໄປເມືອງຝຣັ່ງແຕ່ 74 74 ແລ້ວກະອັນນີ້ໄປ 1977 ໄປພໍ້ກັນຢູ່ພຸ້ນ ພໍ້ກັນຢູ່ພຸ້ນ ແລ້ວກະແຕ່ງງານກັນ 4-5 ເດືອນຕໍ່ມາ ແບບຟ້າແລບເລີຍ 1978 ຈົນມາເຖິງປານ ເຖິງດຽວນີ້. ດ້ານປັດໄຈ ເຮົາກໍປະກອບສ່ວນຊ່ອຍເພິ່ນແລ້ວ. ອັນນີ້ດ້ານວັດຖຸ ເຮົາກະຊ່ອຍເພິ່ນຄືກັນ ມີອັນກາກຕາບ 250 ອັນ ແລ້ວເຮົາພິມຊື່ເຮົາໃສ່ໃນຫັ້ນ ພວກອັນນ້ອງນຸ່ງນັກຮຽນ ຕ້ອງເຫັນວ່າມີຊື່ພວກເຮົາຢູ່ໃນຫັ້ນ. ແຕ່ວ່າດຽວນີ້ພວກເຮົາກໍບຳນານແລ້ວ ແຕ່ວ່າກະໃຫ້ລູກສືບທອດຕໍ່ ແຕ່ເຮົາກໍຍັງໄດ້ເບິ່ງນຳລູກຢູ່. ເຮົາເຫັນວ່າອັນພວກອັນໜຸ່ມນ້ອຍເຮົາ ເຂົາເຈົ້າກໍກ້າວໜ້າໄປຫຼາຍ ເພາະວ່າເຮົາເຫັນໂຮງຮຽນເອກະຊົນຫຍັງກໍຫຼາຍຂຶ້ນ. ຄັນຊິທຽບໃສ່ສະໄໝພວກຕອນເຮົາຢູ່ ກໍແປວ່າຄັນຊິເວົ້າກໍບໍ່ໄດ້ນ້ອຍໜ້າ ເບິ່ງຊະເຮົາເຫັນຄືມື້ກ່ອນຫັ້ນ ເຮົາໄປປະກອບສ່ວນຢູ່ໂຮງຮຽນຫຍັງເກາະ ຢູ່ຫຼັກ 21 ຫັ້ນນະ ກໍເຫັນວ່າມີຄວາມກ້າວໜ້າຫຼາຍຢູ່. ກໍມີຄວາມປ່ຽນແປງຢູ່ ເພາະວ່າເຮົາມາເກືອບທຸກປີ ເຮົາກໍໄດ້ໄປຢ້ຽມເກືອບວ່າບ່ອນເກົ່າທຸກປີ ກະມີຄວາມແຕກຕ່າງຢູ່ໜ້ອຍໜຶ່ງ ເພາະວ່າເຮົາມາທຸກປີເນາະ ເຮົາເຫັນທຸກປີ. ກະຢາກສົ່ງຂ່າວໃຫ້ພີ່ນ້ອງເຮົາຢູ່ທົ່ວໂລກນະ ຄັນຜູ້ໃດທີ່ວ່າຍັງຄຶດຮັກ ຄຶດຮອດບ້ານເຮົາຢູ່ ກະຕ້ອງພິຈາລະນາ ເພາະວ່າຄັນເຮົາບໍ່ຮັກແທ້ໆ ເຮົາກໍບໍ່ມາຂໍຢູ່ດົນ ບໍ່ມາຂໍຢູ່ແບບວ່າເປັນຄົນຕ່າງດ້າວຖາວອນຢູ່ລາວ. ເພາະສະນັ້ນແລ້ວ ຢາກໃຫ້ເພິ່ນຄຶດຮັກພວກເຮົາໜ້ອຍໜຶ່ງເດ້. ສະບາຍດີອ້າຍ. ສະບາຍດີ. ຂ້າພະເຈົ້າຊື່ ຈຸມຄຳ ຫຼວງວັນ ຄະນະກຳມະການສູນກາງແນວລາວສ້າງຊາດ ປະຈຳຢູ່ປະເທດຝຣັ່ງ ກໍໃນນາມປະທານສຳພັນຄົນລາວທີ່ປະເທດຝຣັ່ງ. ເນື່ອງໃນໂອກາດ ຂ້າພະເຈົ້າໄດ້ນຳພາເອົາພີ່ນ້ອງຄົນເຊື້ອຊາດລາວຢູ່ປະເທດຝຣັ່ງ ມາຮ່ວມວັນຊາດທີ 2 ທັນວາ ຄົບຮອບ 50 ປີ ເປັນວັນທີ່ມີຄວາມໝາຍຄວາມສຳຄັນແກ່ຊາດລາວ ກໍຄືເປັນສາມວັນປະຫວັດສາດໃນປີ 2025 ນີ້ ກໍຄື ເຊິ່ງຖືເປັນປີທີ່ມີຄວາມໝາຍຄວາມສຳຄັນຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວບັນດາເຜົ່າ ບໍ່ວ່າແຕ່ຢູ່ພາຍໃນ ກໍຄືຢູ່ດຳລົງຊີວິດຢູ່ຕ່າງປະເທດ ກໍໄດ້ພາກັນເດີນທາງມາຮ່ວມສະເຫຼີມສະຫຼອງ. ກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມຂອບບຸນຄຸນຕໍ່ລັດຖະບານ, ຕໍ່ພັກ ແລະ ລັດຖະບານ ສປປ ລາວ ຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ. ມັນສະແດງເຖິງກ້ອນກຳລັງແຮງແຫ່ງຄວາມສາມັກຄີປອງດອງຂອງພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາ. ມັນຊີ້ໃຫ້ເຫັນຄວາມໝາຍຄວາມສຳຄັນໃນໄລຍະ 50 ປີ ທີ່ພວກເຮົາໄດ້ຮັບໄຊຊະນະ ປົດປ່ອຍປະເທດຊາດ ເຖິງເປັນປະເທດທີ່ມີເອກະລາດປະຊາທິປະໄຕຢ່າງສົມບູນ ແລະ ມີສະຖິດທິພາບຄວາມໝັ້ນຄົງທາງດ້ານການເມືອງ. ອັນນີ້ກະຊີ້ໃຫ້ເຫັນຕໍ່ໃນຊາວໂລກຮັບຮູ້ວ່າ ປະເທດຊາດບ້ານເມືອງຂອງພວກເຮົາໃນໄລຍະນີ້ ກໍໄລຍະທີ່ສ້າງສາພັດທະນາເນາະ ໄປທຸກບ່ອນ ທຸກແຫ່ງຫົນ ບ່ອນໃດກໍມີຄວາມຈະເລີນສີວິໄລ. ອັນນີ້ຂ້າພະເຈົ້າໃນນາມຄົນລາວທີ່ດຳລົງຊີວິດຢູ່ຕ່າງປະເທດ ກໍມີຄວາມພາກພູມໃຈເປັນຢ່າງຍິ່ງ. ໃນໄລຍະທີ່ການມາເຂົ້າຮ່ວມວັນຊາດທີ 2 ທັນວານີ້ ພວກຂ້າພະເຈົ້າມີຈຸດເປົ້າໝາຍ ຢາກມາຮ່ວມສ້າງຫໍພັກນັກຮຽນຄູທີ່ບ້ານເມືອງໂຂງ ເມືອງຂີ້ນາກເນາະ ບ້ານຂີ້ນາກ ເມືອງໂຂງ ແຂວງຈຳປາສັກນີ້ ເຊິ່ງທີ່ພວກເຮົາຕັ້ງໃຈຢາກມາປະກອບສ່ວນຕາມເງື່ອນໄຂຄວາມສາມາດຂອງພວກຂ້າພະເຈົ້າ ເນື່ອງຈາກວ່າມັນເປັນໂຄງການໜຶ່ງທີ່ສູນກາງແນວລາວສ້າງຊາດ ຮ່ວມກັບກະຊວງສຶກສາເນາະ ມີຈຸດປະສົງຢາກຊ່ວຍເຫຼືອລູກຫຼານເຍົາວະຊົນລຸ້ນໃໝ່ ຢາກມາປະກອບສ່ວນ ນອກຈາກດີດແລ້ວ ກໍພວກເຮົາກໍຍັງຊິປຸກລະດົມກອງທຶນ ຈົນໃຫ້ໄດ້ຮັບຜົນສຳເລັດອັນຍິ່ງໃຫຍ່ຫັ້ນແຫຼະ ຕໍ່ການສົ່ງເສີມການສຶກສາ ເຊິ່ງຊິເປັນໃຫ້ລູກໃຫ້ຫຼານ. ຂ້າພະເຈົ້າເປັນຄົນແຂວງຈຳປາສັກ ເກີດຢູ່ເມືອງປາກເຊເນາະ ແລ້ວກໍໄດ້ຂຶ້ນໄປຮ່ຳຮຽນສຶກສາຢູ່ທີ່ນະຄອນຫຼວງວຽງຈັນ ໄດ້ເດີນທາງອອກຈາກ ໄປສືບຕໍ່ຮ່ຳຮຽນຢູ່ຕ່າງປະເທດ ໃນປີ 1989 ໄປຕົກຢູ່ເມືອງຝຣັ່ງ ໄດ້ສືບຕໍ່ຮ່ຳຮຽນຢູ່ຫັ້ນເນາະ. ມູນຄ່າຕາມໂຄງການນີ້ ເພິ່ນ ທີ່ພວກເຮົາໄດ້ເກັບຂໍ້ມູນເນາະ ຂອງໂຄງການນີ້ ງົບປະມານ 1 ຕື້ 6 ເນາະ ແຕ່ພວກເຮົາໃນເບື້ອງຕົ້ນນີ້ ພວກເຮົາຈະມາມອບຈຳນວນໜຶ່ງເນາະໃຫ້ກ່ອນ ເພາະວ່າຈະມອບເປັນສາມງວດ ສາມງວດ ສາມງວດ ເພາະວ່າເພື່ອໃຫ້ໄດ້ຮັບຜົນສຳເລັດຫັ້ນແຫຼະ. ແຕ່ພວກຂ້າພະເຈົ້າກັບຄືນໄປປະເທດຝຣັ່ງ ກໍຄືພີ່ນ້ອງຊາວລາວດຳລົງຊີວິດຢູ່ຢູໂຣບ ພວກເຮົາກໍຮ່ວມຈິດຮ່ວມໃຈກັບທາງອົງການສົງລາວເຮົາປະຈຳປະເທດຝຣັ່ງ ກໍຈະສືບຕໍ່ປຸກລະດົມມາປະກອບສ່ວນ ເພື່ອໃຫ້ໂຄງການນີ້ໃຫ້ໄດ້ຮັບຜົນສຳເລັດ ເຊິ່ງທີ່ພວກຂ້າພະເຈົ້າຕັ້ງຄວາມຫວັງໄວ້ເນາະ. ເປັນໄລຍະ 10 ປີຜ່ານມາທີ່ຂ້າພະເຈົ້າໄດ້ຮັບພາລະໜ້າທີ່ເປັນປະທານສຳພັນຄົນລາວທີ່ປະເທດຝຣັ່ງ. ຍາມໃດຂ້າພະເຈົ້າກໍຮຽກຮ້ອງເຖິງພໍ່ແມ່ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດນີ້ ໃຫ້ຂົນຂວາຍປຸກລະດົມກອງທຶນມາປະກອບສ່ວນຕາມຄວາມສາມາດເນາະ ເພື່ອວ່າການປຸກລະດົມຂົນຂວາຍກອງທຶນມາຊ່ວຍໂຮງຮຽນບ້ານຂີ້ນາກເມືອງໂຂງນີ້ເນາະ ພວກຂ້າພະເຈົ້າກໍໄດ້ຈັດງານກິດຈະກຳຕ່າງໆເນາະ ເພື່ອຊອກກອງທຶນ. ຍົກຕົວຢ່າງກໍຄື ທ່ານ ດຣ ຈັນເພັງ ກໍໄດ້ອະທິບາຍວິທີທີ່ພວກເຮົາ ຊອກກອງທຶນນີ້ກໍແມ່ນວ່າຕັ້ງກອງບຸນຜ້າປ່າເບາະກະຖິນເນາະ ແລະກໍເພື່ອເອົາທຶນຮອນຕົວນັ້ນນະມາຮ່ວມສົມທົບເນາະ. ອັນສອງ ພວກເຮົາກໍເຮັດງານກິດຈະກຳ ງານກິດຈະກຳຕ່າງໆ ເຊື້ອເຊີນງານສະໂມສອນ ແລ້ວກໍຂ່າວເຖິງຍາດຕິພີ່ນ້ອງທຸກຂົງເຂດເນາະ ກໍຮຽກຮ້ອງໃຫ້ທຸກຄົນທີ່ຢູ່ໃກ້ ແລະໄກນະ ໄດ້ມີເງື່ອນໄຂ ແລະ ປະກອບສ່ວນນຳກັນ. ໃນໄລຍະ 50 ປີຜ່ານມາ ຂ້າພະເຈົ້າເລີ່ມມາຮ່ວມຄົບຮອບ 40 ປີເນາະ ການປ່ຽນແປງໃນການສ້າງສາພັດທະນາເສດຖະກິດ ແລະ ສັງຄົມຂອງ ສປປ ລາວນີ້ ຂ້າພະເຈົ້າເຫັນວ່າມີຄວາມກ້າວໜ້າວ່ອງໄວທີ່ສຸດ. ອັນນີ້ຖືວ່າທິດທາງນະໂຍບາຍຂອງພາກລັດເຮົາກໍແມ່ນວ່າ ເພິ່ນໄດ້ວາງຖືກຕ້ອງຕາມຈຸດປະສົງຂອງເພິ່ນ. ມາເຫັນໄດ້ວ່າ 50 ປີ ພວກເຮົາທາງດ້ານເສດຖະກິດເນາະ ເວົ້າຈິງແລ້ວກໍແມ່ນ infrastructure ທາງດ້ານຄົມມະນາຄົມ ຍົກຕົວຢ່າງກໍແມ່ນລົດໄຟ. ໃນເມື່ອກ່ອນຂ້າພະເຈົ້າ ກ່ອນຊິອອກຈາກບ້ານໄປເນາະ ໄປເຫັນເຂດຊົນນະບົດ ທົ່ງໄຮ່ທົ່ງນາ ເປັນຕູບເປັນໄມ້ເນາະ ນີ້ເປັນເຮືອນກໍ່ວິລາເບິດເນາະ ຄືກັນກັບຢູ່ປະເທດຝຣັ່ງ. ອັນນີ້ຄວາມພູມໃຈຂອງຄົນລາວເຮົາ ໃນນາມເຮົາເກີດຢູ່ໃນພື້ນແຜ່ນດິນແຫ່ງນີ້ ແລ້ວກໍພູມໃຈໃນຄວາມເປັນລາວ. ອັນນີ້ການສ້າງສາພັດທະນາເສດຖະກິດໃນ ສປປ ລາວ ຂ້າພະເຈົ້າວ່າໃນອະນາຄົດເມື່ອໜ້າແຮ່ງຊິໄກ ແຮ່ງຊິໄປໄກ. ອັນນີ້ເຊື່ອໝັ້ນວ່າແນວທາງຂອງພັກ ແລະ ລັດຖະບານເຮົາ ຂອງພວກເຮົາທີ່ໄດ້ວາງອອກນີ້ ນີ້ແມ່ນຖືກຕ້ອງແລ້ວ. ຂໍຂອບໃຈ. ຂອບໃຈ. ຂ້າພະເຈົ້າ ອາຈານ ບຸລີ ແກ້ວມະນີ ຜູ້ອຳນວຍການໂຮງຮຽນ ມສ ຂີ້ນາກ ຂໍຕາງໜ້າໃຫ້ຄູອາຈານ ແລະ ນັກຮຽນທັງໝົດຢູ່ໃນ ມສ ຂີ້ນາກນີ້ ລາຍງານເນາະ ສະພາບທີ່ພາຍຫຼັງທີ່ໄດ້ຮັບທຶນເນາະ ຈາກທຶນນີ້ ຂ້າພະເຈົ້າມີຄວາມພາກພູມໃຈທີ່ສຸດເນາະ ທີ່ວ່າເຫັນພາກລັດ ແລະ ອຳນາດກຳຄອງ ຫຼືວ່າຜູ້ຢູ່ຕ່າງປະເທດເນາະ ທີ່ໄດ້ເອົາທຶນດັ່ງກ່າວນີ້ມາຊ່ວຍມາເຫຼືອເນາະ ພັດທະນາໂຮງຮຽນຂອງຂ້າພະເຈົ້າ ໂດຍສະເພາະແມ່ນຫໍພັກຂອງຄູນັກຮຽນເນາະ ເພາະຢູ່ໃນສະພາບຂອງໂຮງຮຽນຂ້າພະເຈົ້າກໍມີຄວາມຈຳເປັນທີ່ສຸດເນາະ ທີ່ວ່າມັນ ທີ່ມີນັກຮຽນຢູ່ໃນເຂດບໍລິການທີ່ວ່າຫ່າງໄກສອກຫຼີກເນາະ ເປັນຕົ້ນຢູ່ທາງບ້ານໂສດກໍໄລຍະ 20 ກວ່າກິໂລແມັດເນາະ ພາກສ່ວນໜຶ່ງທີ່ຢູ່ເກາະດອນເນາະ ເພາະວ່າໂຮງຮຽນຂອງຂ້າພະເຈົ້ານີ້ປະກອບຢູ່ໃນ ເອີ້ນວ່າຂໍ້ມູນທີ່ວ່າເຂົ້າມາບໍລິການນີ້ ໃຊ້ບໍລິການນີ້ມີຢູ່ບ້ານກະດັນ ຂີ້ນາກ ແລະກະໂຊນນາວຽງ ແລະກຸ່ມໂສມ ແລະກຸ່ມໂສດເນາະ ສ່ວນໜຶ່ງກໍມາຈາກເກາະດອນ ພາກໃຕ້ ຄອນພະເພັງ ດອນສະລຳ ດອນເຊໂຮງ ຫຼືວ່າປຶງງາມເນາະ. ຄັນຊັ້ນເມື່ອໄດ້ຮັບທຶນດັ່ງກ່າວນີ້ ກໍມີຄວາມພາກພູມໃຈທີ່ສຸດແຫຼະເນາະ ຂໍຂອບອົກຂອບໃຈນຳພາກລັດ ນຳພີ່ນ້ອງຢູ່ຕ່າງປະເທດເນາະ ໂດຍສະເພາະແມ່ນປະເທດຝຣັ່ງເນາະ ທີ່ໃຫ້ທຶນຊ່ວຍເຫຼືອຫັ້ນນະເນາະ ມາໃນການສ້າງຫໍພັກຄູນັກຮຽນນີ້ ກໍຫວັງວ່າເນາະ ເທື່ອໜ້າເນາະ ທີ່ວ່າຫໍພັກດັ່ງກ່າວນີ້ຈະເກີດຂຶ້ນໄດ້ສຳເລັດຫັ້ນນະເນາະ ກໍຂໍໃຫ້ພີ່ນ້ອງຊາວຕ່າງປະເທດ ໂດຍສະເພາະຝຣັ່ງຫັ້ນ ຊ່ວຍເຫຼືອໃຫ້ມັນໄດ້ ເອີ້ນວ່າຮັບຜົນສຳເລັດນັ້ນແຫຼະເນາະ ທີ່ນຳເອົາໂຮງຮຽນດັ່ງກ່າວນີ້ໄປ ເອີ້ນວ່າຫ້ອງດັ່ງກ່າວນີ້ ໂຮງຮຽນດັ່ງກ່າວນີ້ໄປນຳໃຊ້ໃຫ້ມັນເກີດອອກຜົນເນາະ. ໂອເຄ ຂ້າພະເຈົ້າຂໍຂອບໃຈນຳຫຼາຍເນາະ ກ່ຽວກັບໄດ້ຮັບການທຶນຊ່ວຍເຫຼືອເນາະ ຈາກພີ່ນ້ອງຊາວຢູ່ຕ່າງປະເທດ ໂດຍສະເພາະແມ່ນຝຣັ່ງເນາະ ທີ່ມາໃຫ້ການຊ່ວຍເຫຼືອຂອງໂຮງຮຽນຂ້າພະເຈົ້າເນາະ. ຂ້າພະເຈົ້າຂໍຕາງໜ້າໃຫ້ຄູອາຈານ ແລະ ນັກຮຽນທັງໝົດເນາະ ສະແດງຄວາມຂອບອົກຂອບໃຈເນາະ. ພາຍຫຼັງທີ່ໄດ້ມອບເງິນໃນການສ້ອມແປງປັບປຸງໂຮງຮຽນ ມສ ຂີ້ນາກແລ້ວ, ທາງຄະນະຄົນເຊື້ອຊາດລາວ ກໍໄດ້ເດີນທາງເຂົ້າໄປທ່ຽວຊົມສະຖານທີ່ທ່ອງທ່ຽວຄອນພະເພັງ ເພື່ອຮັບຊົມວິວທິວທັດທຳມະຊາດທີ່ສວຍງາມທາງພາກໃຕ້ຂອງລາວ, ເຊິ່ງເປັນແຫຼ່ງທ່ອງທ່ຽວທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈຫຼາຍ. ໄດ້ມາແລ້ວກໍຕ້ອງບໍ່ພາດທີ່ຈະເຂົ້າມາທ່ອງທ່ຽວທີ່ຄອນພະເພັງ, ພ້ອມທັງກາບໄຫວ້ຂໍພອນຕົ້ນໄມ້ມະນີໂຄດ. ຫຼັງຈາກນັ້ນກໍໄດ້ມຸ່ງໜ້າເດີນທາງກັບນະຄອນຫຼວງວຽງຈັນ, ແຕ່ກ່ອນຈະຮອດນະຄອນຫຼວງວຽງຈັນ ກໍໄດ້ແວ່ສະຖານທີ່ທ່ອງທ່ຽວຂອງທາງສະຫວັນນະເຂດ ແລະ ແຂວງຄຳມ່ວນ, ເຊິ່ງວ່າແຂວງຄຳມ່ວນ ທາງຄະນະຄົນເຊື້ອຊາດລາວກໍໄດ້ແວ່ເຂົ້າໄປທ່ຽວຊົມຖ້ຳປາເສື່ອມ, ແຫຼ່ງທ່ອງທ່ຽວທາງທຳມະຊາດທີ່ສວຍງາມ, ເປັນແຫຼ່ງທ່ອງທ່ຽວທີ່ອຸດົມສົມບູນໄປດ້ວຍທຳມະຊາດທີ່ສວຍສົດງົດງາມ. ພາຍໃນຖ້ຳມີສາຍນ້ຳທີ່ໃສ, ເຕັມດ້ວຍຝູງປາທຳມະຊາດ, ພ້ອມທັງມີຫີນງອກ, ຫີນຍ້ອຍທີ່ສວຍງາມຢ່າງໜ້າຕື່ນຕາຕື່ນໃຈ, ເຊິ່ງຕັ້ງຢູ່ບ້ານນາຂ້າງຊ້າງ, ຢູ່ບໍ່ໄກຈາກເທດສະບານເມືອງທ່າແຂກ ແຂວງຄຳມ່ວນ ອອກໄປທາງທິດຕາເວັນອອກປະມານ 17 ກິໂລແມັດ. ສະບາຍດີ ສະບາຍດີເຈົ້າ. ເຈົ້າ. ອັນພໍ່ແມ່ພີ່ນ້ອງເບິດທຸກໆຄົນໃນຕ່າງປະເທດ ແລະ ປະເທດລາວທຸກໆປະເທດທີ່ໄດ້ເບິ່ງຂ່າວຂອງພວກເຮົານີ້ເນາະ. ອັນນີ້ແມ່ນຢູ່ເມືອງຄຳມ່ວນ ເປັນຖ້ຳທີ່ໃໝ່ທີ່ສຸດໃນເມືອງລາວ ເຊິ່ງເພິ່ນຄົ້ນພົບເຈີ ແລະ ກໍງາມແທ້ໆເດີ. ຄັນຖ້າພີ່ນ້ອງໄດ້ມາທ່ຽວເມືອງລາວ ກໍຂໍຊວນເຊີນມາເບິ່ງມາແຍງ ມາຂໍສິ່ງທີ່ທ່ານຕ້ອງການ ອາດຈະປະສົບຄວາມສຳເລັດ ຖ້າທ່ານມີຈິດໃຈປາດຖະໜາຢາກໄດ້ສິ່ງເຫຼົ່ານັ້ນ ດ້ວຍຄວາມເຊື່ອ ແລະ ສັດທາຂອງປະຊາຊົນຄົນລາວ ມີຄວາມສັດທາ ແລະ ກໍເຊື່ອໝັ້ນ ເປັນທຳມະຊາດແທ້ໆ ບໍ່ມີຫຍັງຕົບແຕ່ງ ບໍ່ວ່ານ້ຳ ບໍ່ວ່າພູ ຫຼືວ່າຖ້ຳຕິ່ງທີ່ເຮົາເຫັນມານີ້ ປະສົບການທີ່ຜູ້ຂ້າໄປຫຼາຍປະເທດມາແລ້ວເນາະ ກໍເປັນປະເທດທີ່ງາມທີ່ສຸດຄືກັນຂອງເມືອງລາວເຮົາ ບໍ່ນ້ອຍໜ້າເດີເຈົ້າ. ຂໍເຊີນຊວນພໍ່ແມ່ພີ່ນ້ອງທີ່ໄດ້ມາທ່ຽວເມືອງລາວ ກໍໃຫ້ມາທ່ຽວເບິ່ງໂຕນີ້ອີກ ມີຫຼາຍອັນຫຼາຍແນວ ມີໝາກບົກ ມີກະຕິບເຂົ້າທີ່ສວຍງາມຈາກປະຊາຊົນເຮົາເຮັດຂຶ້ນມາດ້ວຍມືຂອງປະຊາຊົນຂອງເຮົາແທ້ໆ. ຂໍຂອບອົກຂອບໃຈພີ່ນ້ອງເບິດທຸກໆຄົນເດີເຈົ້າເດີ ສາທຸ. ມາຈາກປະເທດຝຣັ່ງເສດ ກໍມີຄວາມປີຕິຍິນດີທີ່ວ່າທາງລັດຖະບານເຮົາໄດ້ເຊີນມາວັນທີ 12 ທັນວາ ເພື່ອສະເຫຼີມສະຫຼອງວັນທຸງຊາດຂອງເພິ່ນ. ຮູ້ສຶກປະທັບໃຈຫຼາຍທີ່ສຸດເລີຍ ແລ້ວກໍທາງຄະນະຂອງເຮົາກໍໄດ້ພາມາຢ້ຽມຢາມທີ່ຖ້ຳອັນປາເສື່ອມ ແລ້ວກໍເຂົ້າມາກໍ ໂອ້ ປະທັບໃຈຫຼາຍ ງາມ ງາມຫຼາຍ ແລ້ວກໍເປັນຖ້ຳທີ່ໃຫຍ່ທີ່ສຸດເລີຍ. ຂ້າພະເຈົ້ານີ້ດີໃຈທີ່ສຸດ ແລ້ວກໍຂໍເຊື້ອເຊີນອັນພີ່ນ້ອງຊາວລາວທີ່ຢູ່ຕ່າງປະເທດເດີ ມາເຂົ້າຊົມຢ້ຽມຢາມ ແລ້ວກໍຄະນະຂອງເຮົານີ້ທີ່ວ່າຕ້ອນຮັບນີ້ກໍຈິດກໍດີ ເພິ່ນກໍຕ້ອນຮັບດີທີ່ສຸດ ແລ້ວກໍເພິ່ນກໍຍິນດີຕ້ອນຮັບຄົນເຊື້ອຊາດລາວຈາກຕ່າງປະເທດເນາະ. ກໍແມ່ນລະ ໂອ້ ດີຫຼາຍ ໂອ້ ດີຫຼາຍ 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 ແລ້ວກໍມີຄວາມປີຕິຍິນດີທີ່ສຸດເລີຍ ເພາະວ່າປະເທດລາວນີ້ກໍຈະເລີນຂຶ້ນກວ່າເກົ່າຫຼາຍ ມາແຕ່ລະຄັ້ງແຕ່ລະປີກໍຈະເລີນຂຶ້ນ ນັບມື້ຈະເລີນຂຶ້ນໄປເລື້ອຍໆຫັ້ນນະ ແລ້ວກໍມີຄວາມຮູ້ສຶກປະທັບໃຈທີ່ສຸດເລີຍ ແລ້ວກໍບ້ານເມືອງກໍຈະເລີນ ແລ້ວກໍແຕ່ກີ້ນີ້ກໍເວລາຊິໄປທ່າງ່ອນ ຫົນທາງກໍເປັນຂຸມເປັນບໍ່ ດຽວນີ້ກໍຫົນທາງເພິ່ນເຮັດດີເບິດທຸກສິ່ງທຸກຢ່າງເລີຍ ກໍຂະຫຍາຍໄປເລື້ອຍໆ ແລ້ວກໍແທນທີ່ຊິເສັ້ນອັນນ່າ ຫົນທາງທີ່ສອງເສັ້ນ ກໍຂະຫຍາຍເປັນສີ່ເສັ້ນຈັ່ງຊີ້ຫັ້ນນະ. ແລ້ວກໍມີຮອດຫົນທາງອັນໄທບ້ານເຮົາ ຕ່າງປະເທດເພິ່ນເອີ້ນວ່າໂອໂຕວຸດ ຫຼືວ່າທາງ ທາງດ່ວນຫັ້ນນະ ກະ ໂອ້ຍ ໄປວຽງ ໄປຮອດໂພນໂຮງກະພຽງແຕ່ 25 ຫຼື 30 ນາທີກະໄປຮອດແລ້ວຫັ້ນນະ. ເຈົ້າ ກະດີໃຈຫຼາຍ. ເຈົ້າ ຂໍເຊີນຊວນພີ່ນ້ອງທາງເຮົາຫັ້ນນະ ມາຢ້ຽມຢາມເດີ ເພິ່ນກະຕ້ອນຮັບດີ ດີ ວ່າ ແລ້ວກະສິ່ງທີ່ວ່າເພິ່ນວ່າຕ້ອນຮັບບໍ່ດີນັ້ນ ອັນນີ້ບໍ່ແມ່ນຄວາມຈິງເດີ ຂໍຮັບປະກັນ. ແລ້ວກະເພິ່ນກະຈິດໃຈງາມ ນີ້ຈິດໃຈດີນະ. ສະບາຍດີ ມາເປັນຄັ້ງທີສອງເນາະ. ແມ່ນ 2018 ເຮົາມາເທື່ອໜຶ່ງແລ້ວ. ເຈົ້າ ມາທອດກະຖິນ. ໂອ້ ຈະເລີນຂຶ້ນກວ່າເກົ່າຫຼາຍ ຫົນທາງບ້ານຊ່ອງຈົບງາມຂຶ້ນກວ່າເກົ່າ. ແຂວງຄຳມ່ວນເຮົາກໍເພິ່ນພາມານີ້ແຫຼະ ແມ່ນລະ ກັບໄປວັດຫັ້ນຊຸດ 2018 ໂອ້ ມີຄວາມດີອົກດີໃຈ ແປວ່າເຫັນເທື່ອທຳອິດນະ. ແມ່ນລະ ສວຍງາມຫຼາຍ. ຢູ່ປະເທດນອກກໍເຄີຍໄປຢູ່ ຄືບໍ່ງາມຄືຈັ່ງຊີ້ ຄືຊິແມ່ນງາມທຳມະຊາດ ໄປລະ. ຢູ່ເມືອງຝຣັ່ງກໍມີຢູ່ ຢູ່ເຂດບອກໂດ ບໍ່ຄືຈັ່ງຊີ້ ຈັ່ງຊີ້ແປວ່າງາມທຳມະຊາດ ເຫັນມີນ້ຳມີປາ ຢູ່ໃນຖ້ຳນີ້ກໍງາມຫຼາຍ ມີຫົນທາງເຂົ້າໄປສະດວກສະບາຍ ບໍ່ໄດ້ບິ ບໍ່ໄດ້ມື່ນ ບໍ່ໄດ້ຫຍັງ ເພິ່ນເຮັດຫົນທາງເຂົ້າໄປສວຍງາມດີ ຈົບງາມດີ. ເຈົ້າ ຂໍໃຫ້ພີ່ນ້ອງຢູ່ຕ່າງປະເທດ ເຊີນມາທ່ຽວປະເທດລາວ ກະມີບ່ອນທ່ຽວຫຼາຍ ຢູ່ແຖວແຂວງຄຳມ່ວນນີ້ແຮງງາມ ບ່ອນຢູ່ບ່ອນກິນ ບ່ອນທ່ອງທ່ຽວ ຄວາມຈົບຄວາມງາມ ນ້ຳຂອງສະອາດສະອ້າງດີ ຈົບງາມ. ອັນນີ້ກະຊິກັບເມືອເລົ່າສູ່ພີ່ນ້ອງເມືອງຝຣັ່ງຟັງ ວ່າໃຜຢາກມາລົງທຶນຢູ່ປະເທດລາວ ຢູ່ແຂວງຄຳມ່ວນ ຢູ່ເຂດພາກໃຕ້ຂອງເຮົານີ້ ລົງທຶນຫຼາຍ ມີບ່ອນ ມີເຮັດບ່ອນວຽກງານຫຼາຍ ຫຼາຍບ່ອນຫຼາຍແຫ່ງ. ແມ່ນລະ ສ່ວນຫຼາຍແມ່ນການທ່ອງທ່ຽວນີ້ຍັງຂາດຕົກບົກຜ່ອງຢູ່ ໄປລະ ໃຫ້ມາຕື່ມອີກ ເຮັດບ້ານເຮົາຊິຈະເລີນ ຍ້ອນການທ່ອງທ່ຽວນີ້ລະ ໃຫ້ມາຊ່ວຍກັນ. ມີແຕ່ວ່າມີຄວາມດີໃຈຫັ້ນແຫຼະ ໄດ້ມາ ດີໃຈມາຫຼິ້ນມາທ່ຽວບ້ານເຮົາ ມາທ່ຽວ ໄປລະ ສວຍງາມຫຼາຍ. ກັບເມືອພຸ້ນກໍຊິໄປເວົ້ານຳພີ່ນຳນ້ອງ ນຳໝູ່ນຳກອງ ໃຫ້ມາທ່ຽວມາຊົມເບິ່ງ ວ່າເປັນຈັ່ງໃດບ້ານເມືອງເຮົາ ຄວາມຈະເລີນກ້າວໜ້າຂຶ້ນໄປຂະໜາດໃດ. ສະບາຍດີ ອ້າວ ສະບາຍດີ ສະບາຍດີ ມ່ວນຫຼາຍ ມີຄວາມຮູ້ສຶກພາກພູມໃຈຫຼາຍທີ່ເຮົາໄດ້ມາຄັ້ງນີ້ ທຸກໆຄົນກໍຄືຊິມີແຕ່ຄວາມດີອົກດີໃຈເນາະ ໄດ້ມາ ງາມຫຼາຍເດີ ແມ່ນ ມາເຫັນທຳມະຊາດຂອງບ້ານເຮົາ ທຳມະຊາດຂອງບ້ານເຮົານີ້ງາມຫຼາຍ ງາມຫຼາຍ. ຖ້າຜູ້ໃດບໍ່ໄດ້ມາກໍມາເດີ ມາສຳຜັດດ້ວຍຕາໂຕເອງ. ຖ້າເຮົາເວົ້າໃຫ້ຟັງເພິ່ນກໍບໍ່ເຊື່ອດອກວ່າມັນເປັນແບບໃດ ເພາະວ່າບາງຄົນກໍເຊື່ອໄດ້ ບາງຄົນກໍເຊື່ອບໍ່ໄດ້ ມາສຳຜັດດ້ວຍຕາໂຕເອງ ແມ່ນ ໃຫ້ເຫັນສິ່ງສວຍງາມຂອງບ້ານເຮົາ. ແມ່ນ ບ້ານເກີດເມືອງນອນເຮົາເນາະ ເມືອງລາວກໍມີສິ່ງສວຍງາມໃຫ້ເບິ່ງ. ຜູ້ໃດບໍ່ທັນໄດ້ມານັ້ນ ຂໍເຊີນເດີ ແລ້ວກະເຮົາມາຮອດ ຄວາມຕ້ອນຮັບ ເຮົາກະມີຄວາມພາກພູມໃຈຫຼາຍ ເຮົາເປັນຄົນລາວ ເຊື້ອຊາດລາວເນາະ ເຮົາກໍບໍ່ໄດ້ລືມບ້ານເກີດເມືອງນອນ. ຖ້າວ່າເປັນຈັ່ງໃດ ເຮົາກໍຍິນດີກັບມາ ຖ້າວ່າເພິ່ນຊິຕ້ອນຮັບເຮົາ ຍິນດີກັບມາ ແມ່ນບໍ່ລະ? ຄຳມ່ວນມາຫຼາຍເທື່ອ ແຕ່ວ່າບໍ່ໄດ້ເຂົ້າມາເບິ່ງ ບໍ່ໄດ້ແວ່ຖ້ຳ ແວ່ຖ້ຳ ບໍ່ເຄີຍເຫັນທຳມະຊາດ ຕົວນີ້ ເທື່ອຄັ້ງແລກ ເທື່ອຄັ້ງແລກທີ່ເຮົາມາ ຖ້ຳນາງແອ່ນເຮົາໄປເລື້ອຍນະ. ແຕ່ວ່າເມືອງລາວເຮົາກໍມາຢູ່ ສະບາຍໃຈ ສະບາຍ ສະບາຍໃຈ ແລ້ວກໍເພິ່ນກໍຕ້ອນຮັບຂັບສູ້ດີຫຼາຍ. ເທື່ອທຳອິດທີ່ເຮົາມານຳສູນກາງເພິ່ນ ເພິ່ນເຮັດໄດ້ດີຫຼາຍ ສະບາຍເທິງໃຈເທິງກາຍທຸກໆຢ່າງ. ສະບາຍທຸກຢ່າງ ການຢູ່ການກິນ ການພັກເຊົາ ການຕ້ອນຮັບ ທຸກສິ່ງທຸກຢ່າງຫັ້ນໄດ້ຮັບຄວາມສະດວກເບິດທຸກສິ່ງທຸກຢ່າງ ເພິ່ນໃຫ້ຄວາມຕ້ອນຮັບອົບອຸ່ນ ໃຫ້ເຮົາທຸກຢ່າງ ເພິ່ນກໍຕ້ອນຮັບເຮົາ ກໍບໍ່ມີອັນໃດຊິເຮົາຂາດຕົກບົກຜ່ອງ. ແມ່ນ ຖ້າຜູ້ໃດມາໄດ້ກໍເຊີນເດີ ເບິດທຸກໆແຂວງຂອງປະເທດລາວນີ້ແຫຼະ. ແມ່ນ ມັນກໍມີຫຼາຍ ມັນກໍມີຫຼາຍສິ່ງຫຼາຍຢ່າງ ປາກເຊກໍງາມ ຄືເມືອງປາກເຊ ສະຫວັນກໍງາມ ສາວງາມສະຫວັນກໍມີຫຼາຍ ວຽງຈັນກໍງາມ ວຽງຈັນກໍງາມ ຫຼວງພະບາງ ຫຼວງພະບາງກໍງາມແບບຫຼວງພະບາງ ຫຼວງພະບາງກໍເມືອງມໍລະດົກໂລກ ງາມຫຼາຍ. ແມ່ນ ງາມຫຼາຍ. ທຸກສິ່ງທຸກຢ່າງເພິ່ນພັດທະນາກ້າວໜ້າຫຼາຍ ເຮົາເຫັນເຮົາກໍພາກພູມໃຈ ແມ່ນບໍ່? ເຮົາກໍເຊື້ອຊາດລາວເນາະ. ແມ່ນ. ແຕ່ເຮົາມາເມືອງລາວ ເຮົາໄດ້ມາເກືອບທຸກປີ ແຕ່ລະປີ ແຕ່ລະປີມັນກໍມີການກ້າວໜ້າປ່ຽນແປງ ມີການປ່ຽນແປງ. ເຈົ້າ ອັນນີ້ກໍເປັນການເຄື່ອນໄຫວຂອງຄະນະພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ ເພິ່ນໄດ້ລົງໄປມອບເງິນຊ່ວຍເຫຼືອແກ່ການປົວແປງໂຮງຮຽນ ມສ ຂີ້ນາກ ພ້ອມການທ່ຽວຊົມສະຖານທີ່ຕ່າງໆ ທາງປະຫວັດສາດ ແລະ ທຳມະຊາດຂອງທາງພາກໃຕ້ ແລະ ກໍພາກກາງຂອງ ສປປ ລາວ ຂອງເຮົາ. ມາຮອດນີ້ລາຍການພວກເຮົາກໍຖືວ່າໄດ້ໝົດລົງແລ້ວ. ຂອບໃຈກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ກະຊວງການຕ່າງປະເທດ. ຂອບໃຈແຟນລາຍການທີ່ຕິດຕາມລາຍການພວກເຮົາຕັ້ງແຕ່ຕົ້ນຈົນຈົບລາຍການ. ຂ້າພະເຈົ້າພ້ອມດ້ວຍທີມງານຂໍລາໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ສະບາຍດີ.